ສະບາຍດີ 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 ຊື່ອ້າຍເດີ ເປັນພິທີກອນຈາກທາງປະເທດລາວ. ເຊິ່ງວ່າມື້ນີ້ກະໄດ້ມາປຶກສາທາງຮ້ານ Amazing ເນາະ ເຊິ່ງວ່າແບບຈັດຊົງຜົມໃຫ້ໃໝ່. ປົກກະຕິແລ້ວກະເປັນຄົນທີ່ວ່າມີບັນຫາເລື່ອງຜົມເຖິກຢູ່ແລ້ວ ແຕ່ວ່າຊ່ວງນີ້ຜົມກະໃສ່ຊົງຜົມໄປ ແຕ່ວ່າຫຼັງໆມານີ້ ຫຼັງຈາກທີ່ວ່າໄປບວດມາ ກະຮູ້ສຶກວ່າຢາກໄດ້ຜົມຍາວຂຶ້ນ ໄວຂຶ້ນ ກະຄືແບບຢາກອອກງານແລ້ວ ແຕ່ວ່າຊົງຜົມມັນແບບ ມັນມີບັນຫາຈັ່ງຊີ້ ກະເລີຍມາປຶກສາເພິ່ນ. ໂດຍ ເຮົາກະປຶກສາໃຫ້ອ້າຍເນາະ ຄືຜົມອ້າຍນີ້ຍັງສັ້ນ ເພາະວ່າຫາກະບວດມາເນາະ ແລ້ວກະເວລາໃສ່ເຮັດຊົງອີ່ຫຍັງຕ່າງໆ ມັນຕ້ອງມີຊົງທີ່ມັນຈະເຂົ້າກັບຜົມສັ້ນຈັ່ງຊີ້. ຄັນແບບວ່າເຮົາໄປເຮັດຊົງແບບອື່ນ ບາງທີມັນອາດຈະບໍ່ເຂົ້າກັນ. ເຮົາກະປຶກສາໃຫ້ບາງຊົງໃຫ້ອ້າຍເນາະ. ແຕ່ວ່າເປັນຫຍັງອ້າຍຈຶ່ງແບບມີຄວາມກ້າວ່າຊິມາຮ້ານເຮົາ? ເປັນຫຍັງຄືເລືອກຮ້ານເຮົາ? ມັນກະມີຮ້ານອື່ນ ຫຼືວ່າເຂົາຂາຍອີ່ຫຍັງອອນລາຍອີ່ຫຍັງຕ່າງໆ ຢູ່ໝ່ອງອື່ນຫຼາຍໆບ່ອນຢູ່. ຖືກຕ້ອງເນາະ ແນ່ນອນເລີຍເນາະ ອັນດັບທຳອິດເລີຍ ເປັນຫຍັງຈຶ່ງເລືອກເນາະ? ຍ້ອນວ່າເຊີເວຫຼາຍຮ້ານແລ້ວ ເຂົາບໍ່ຄ່ອຍມີໜ້າຮ້ານ ແລ້ວກະລອງສັ່ງລອງຜິດລອງຖືກມາຫຼາຍຮ້ານຄືກັນ ຄືແບບເຈີແບບວິກທີ່ມັນບໍ່ສາມາດໃຊ້ໄດ້ເລີຍກະມີ ຫຼືວ່າມັນບໍ່ເຂົ້າກັບເຮົາເລີຍກະມີ ແລ້ວກະບໍ່ແມ່ນວິກເລີຍກະມີ ກະເລີຍວ່າ ຕ້ອງຕິດຕໍ່ຫາຮ້ານນີ້ເບິ່ງ ເພາະວ່າລາວແຊັດໃນເພຈ ລາວບອກວ່າມີໜ້າຮ້ານ ມາສາມາດລອງໃສ່ເບິ່ງກ່ອນ ມາລອງເບິ່ງຮູບຮ່າງທີ່ມັນເຂົ້າກັບໜ້າເຮົາ ເຂົ້າກັບຜົມເຮົາກ່ອນ ຈັ່ງຊີ້ນະ. ກະເລີຍວ່າລອງເຂົ້າມາເບິ່ງໜ້າຮ້ານ ກະຮູ້ສຶກວ່າ ໂອ້ ປະທັບໃຈຫຼາຍ. ໂອເຄເນາະອ້າຍເນາະ ແລ້ວດຽວເຮົາຈະມາຖ້າເບິ່ງເນາະວ່າ ຫຼັງຈາກທີ່ເຮົາເຮັດແລ້ວອອກມາແລ້ວ ມັນຊິໄດ້ຕາມທີ່ເຮົາແບບຄາດຫວັງຄາດໝາຍອີ່ຫຍັງໄວ້ບໍ່ເນາະ. ໂອເຄ ດຽວມາລອງຖ້າເບິ່ງໄປພ້ອມກັນ. ແລ້ວທຸກຄົນ ເຮົາອອກມາແບບຫຼໍ່ແຮງ ແລ້ວກະຕື່ນເຕັ້ນແຮງ ດີໃຈທີ່ສຸດເລີຍເນາະ. ຢາກໃຫ້ທຸກໆທ່ານນັ້ນໄດ້ມາລອງສຳຜັດນຳກັນກັບຊົງຜົມໃໝ່ ປານໄດ້ຊີວິດໃໝ່ ເອີ້ນວ່າດ້ວຍຄວາມໝັ້ນໃຈໃໝ່ ໂດຍສະເພາະທ່ານຍິງ ແລະ ທ່ານຊາຍເນາະ. ທີ່ສຳຄັນທີ່ສຸດ ທ່ານຊາຍທີ່ຂາດຄວາມໝັ້ນໃຈ ໂອ້ຍ ຜົມໜ້ອຍ ຜົມບາງຊີ້ ມາລອງສຳຜັດບັນຍາກາດດີໆ ແລ້ວກະການຕ້ອນຮັບທີ່ອົບອຸ່ນ ແລ້ວກະເອີ້ນວ່າຂັ້ນຕອນທຸກໆຢ່າງທີ່ເພິ່ນພາເຮັດເນາະ ບໍ່ແມ່ນວ່າເອົາມາຊຸບໃສ່ແລ້ວກະຖືວ່າແລ້ວ. ເຮົາຕ້ອງໄດ້ເທສກ່ອນວ່າເຂົ້າກັບເຮົາບໍ່ ຕ້ອງໄດ້ຕັດ ຕ້ອງໄດ້ເລັມ ຂັ້ນຕອນທຸກຂັ້ນຕອນ ຢາກໃຫ້ທຸກຄົນໄດ້ມາລອງສຳຜັດນຳກັນ. ເປັນແນວໃດອ້າຍ ຫຼັງຈາກທີ່ແບບວ່າກ່ອນກັບຫຼັງນີ້ ມັນໄດ້ຕາມຄວາມຄາດໝາຍເຮົາບໍ່? ເກີນ ເອີ້ນວ່າເກີນຄາດໝາຍເລີຍ. ຄືແບບເຮົາຄິດວ່າແຄ່ແບບໃສ່ງ່າຍໆ ແບບເອົາມາຊຸບໃສ່ ບໍ່ແມ່ນ ກະຄືມັນຈະມີຂັ້ນຕອນຂອງລາວ ກະຄືເອີ້ນວ່າເປັນຊ່ຽວຊານສະເພາະດ້ານໃສ່ວິກຜົມໃຫ້ເຮົາເລີຍ ກະຄືແບບເພິ່ນເປີດມາຫຼາຍກວ່າ 5 ປີເນາະ. ແນ່ນອນລະ ເພິ່ນຊິມີປະສົບການຫຼາຍຢ່າງທີ່ແນະນຳໃຫ້ເຮົາ ອັນໃດທີ່ເຂົ້າກັບເຮົາ ອັນໃດທີ່ມັນເໝາະກັບເຮົາ ແລ້ວກະໃສ່ໄດ້ດີ ອອກມາໄດ້ປະທັບໃຈທີ່ສຸດ. ຮູ້ສຶກວ່າໂຄງໜ້າຂອງຕົວເອງນີ້ປ່ຽນໄປຫຼາຍບໍ່ ຈາກຕອນເມື່ອກີ້? ປ່ຽນຫຼາຍແຮງ ປ່ຽນຫຼາຍແຮງ. ສັງເກດວ່າຕອນຕົ້ນຄລິບເນາະ ທຸກຄົນຈະເຫັນຫົວບໍ່ມີຜົມເລີຍ ຮູ້ສຶກວ່າຂາດຄວາມໝັ້ນໃຈ ແລ້ວກະຮູ້ສຶກວ່າເດີນຜົມເຮົາມັນຈະເຖິກ ແຕ່ເວລາເຮົາມີຜົມເຂົ້າມາປຶບ ແລ້ວຂໍ້ດີຂອງການໃສ່ວິກກະຄືມັນຈະສາມາດຈັດແຕ່ງໄດ້ ກະຄືແບບສົມມຸດໜ້າຜາກເຮົາກວ້າງເນາະ ເຮົາກະສາມາດດຶງພາກສ່ວນທີ່ມັນບາລານກັນ ແລ້ວກະເຮັດໃຫ້ມັນເຂົ້າກັບຮູບໜ້າເຮົາຫຼາຍທີ່ສຸດ ກະຄືວ່າໝັ້ນໃຈ. ໂດຍ ສຳລັບໂຕໜ້າຜາກນີ້ລະແມ່ນເຮົາສາມາດປັບຂະໜາດໄດ້ເອງເນາະ ເຮົາສາມາດຕິດເລື່ອນໄດ້ວ່າເຮົາມັກສູງມັກຕ່ຳສ່ຳໃດ. ສ່ວນຊົງຜົມເນາະ ເຮົາກະສາມາດຈັດໄດ້ເອງແບບອິດສະຫຼະເລີຍວ່າເຮົາຢາກຈັດຢາກແບ່ງປະມານໃດ ອັນນີ້ນະ. ແລ້ວກະໃສ່ງ່າຍຢູ່ສະບາຍ ແລ້ວກະຮູ້ສຶກວ່າແບບມັນແໜ້ນດີ ມັນແໜ້ນດີ ແໜ້ນແບບ ຄືເພິ່ນໂຄສະນາເລີຍ ແບບຂີ່ລົດຈັກກະບໍ່ປິວ. ບໍ່ຢ້ານເນາະໂຕນີ້ເນາະ. ແລ້ວກະຄວາມຮູ້ສຶກແບບມັນຄືວ່າມີອີ່ຫຍັງໜັກບໍ່ ເຮົາໃສ່ນີ້? ທຳມະດາ ທຳມະດາປົກກະຕິເລີຍ ກະຄືແບບຮູ້ສຶກສະບາຍຫົວ ແລ້ວກະໃສ່ແບບບໍ່ອຶດອັດ ແລ້ວກະຮູ້ສຶກມັນຮູ້ສຶກດີກວ່າ ຮູ້ສຶກໝັ້ນໃຈຫຼາຍກວ່າ. ໂອເຄ ຕ້ອງລອງ. ໂດຍ ຂອບໃຈເດີອ້າຍເດີ ແລ້ວກະອ້າຍກຽມຈະມີຜົນງານ ຫຼືວ່າມີອອກງານໃນໄວໆນີ້ເນາະ? ໃນໄວໆນີ້ກະຊິມີອອກງານເນາະ ໂດຍທົ່ວໄປກະຄືເປັນພິທີກອນຢູ່ແລ້ວເນາະ ແລ້ວກະຊິມີການຖ່າຍໂຄສະນາບາງຊ່ວງ ແລ້ວກະຖ່າຍຣີວິວບາງອັນເນາະ ໃນໄວໆນີ້. ໂດຍ ຝາກຜົນງານແດ່ເດີ. ໂດຍເຈົ້າ ຂອບໃຈ. ຂອບໃຈ.